ມັດຖຸລັດຕະນະຕະຍັດສະ ຂໍນອບນ້ອມແດ່ຄຸນພະສີລັດຕະນະໄຕ ຄືຄຸນພະພຸດ ຄຸນພະທຳ ຄຸນພະສົງ ສະແດງຄວາມເຄົາລົບນັບຖືຄູບາອາຈານ ເພື່ອນສະຫະທຳມິກ ລອດຖ້ຳເນາະ ບໍ່ມີຜູ້ໃດຕົກເຫຍຈັກຄົນດອກຫວາ ກໍຕະຫຼອດປອດໄພ ບໍ່ມີຜູ້ໃດໄດ້ຮັບບາດເຈັບເນາະ ກໍສາທຸບຸນ ແລ້ວກະຊ່ວງນ້ຳບົກແດ່ ຄັນແມ່ນນ້ຳຂຶ້ນກວ່ານີ້ກໍມາບໍ່ໄດ້ ໄດ້ມາເຫັນແລ້ວກະ ດ້ວຍຄວາມມຸ່ງໝັ້ນ ຄືວ່າແຫຼະ ເຖິງຊິລຳບາກກໍມາ ມາກະລອດຖ້ຳຍ່າງມາກໍບໍ່ໄດ້ເມື່ອຍເດ້ ຍິ່ງຂຶ້ນມາຮອດ ໂອ້ຍ ແຮ່ງຄັກ ຍາມມື້ເຊົ້າ ໄດ້ເຫັນທິວທັດທຳມະຊາດ ພິເສດກໍໄດ້ມາ ເອີ້ນວ່າເຂດເມືອງເກົ່າ ໃນບໍລິເວນວັດ ທີ່ນີ້ເປັນວັດເກົ່າ ອາດຊິເຫັນບູຮານສະຖານທີ່ເປັນພັດທະສີມາຫຼັງເກົ່າ ເຊິ່ງຍາທ່ານກໍຍັງບໍ່ຮູ້ລາຍລະອຽດປານໃດເລື່ອງນີ້ ກະມື້ເຊົ້ານີ້ກໍຖາມພໍ່ອອກ ເພິ່ນວ່າເປັນເມືອງເກົ່າ ທີ່ມີຊື່ວ່າເມືອງອະລັນຍາ ອາຍຸປະມານ 600 ກວ່າປີມາພຸ້ນນະ ຢູ່ໃນບໍລິເວນນີ້ເຂົາເຈົ້າວ່າມີວັດຢູ່ 12 ວັດ ວ່າພໍ່ອອກໜຶ່ງເພິ່ນວ່າ 17 ວັດ ກໍສະແດງວ່າເປັນເມືອງເກົ່າ ເຮົາເບິ່ງສະຖາປັດຕະຍະກຳລວດລາຍນີ້ ຄ້າຍໆກັບຢູ່ນະຄອນຫຼວງວຽງຈັນ ຄ້າຍກັບຫໍພະແກ້ວ ເສົາສິມທີ່ຍັງເຫຼືອຢູ່ ສິລະປະລວດລາຍຕ່າງໆ ກໍສະແດງວ່າເປັນອານາຈັກລ້ານຊ້າງ ຫຼື ສີໂຄດຕະບູນເກົ່າ ທີ່ເຄີຍຈະເລີນຮຸ່ງເຮືອງ ແຕ່ເພິ່ນກ່າວຂານ ຫຼືວ່າເລົ່າມາກໍວ່າ ສະໄໝນັ້ນມັນ ບ້ານເມືອງວຸ່ນວາຍບໍ່ສະຫງົບ ເກີດເສິກເໜືອເສືອໃຕ້ ກໍມີພະເຈົ້າແຜ່ນດິນເພິ່ນພາປະຊາຊົນອົບພະຍົບຫຼົບໄພ ມາສ້າງບ້ານສ້າງເມືອງລີ້ໄພຢູ່ໃນ ເໝືອນກັບວ່າຢູ່ທີ່ຫ່າງໄກເມືອງໃຫຍ່ ຢູ່ປ່າຮົກດົງດິບ ຢູ່ກາງພູກາງຜາ ເຊິ່ງການໄປມາກໍລຳບາກ ແລະກະຫ່າງໄກເມືອງໃຫຍ່ ເຊິ່ງເຂົາເຈົ້າກໍບໍ່ໄດ້ໃຫ້ຄວາມສົນໃຈພວກນັ້ນ ເພາະວ່າບໍ່ໄດ້ເປັນພິດເປັນໄພຕໍ່ທາງການເມືອງ ກໍເລີຍມາສ້າງສາບ້ານເມືອງ ລີ້ຊ່ອນປ່ອນຕົວຢູ່ໃນນີ້. ຄົນລາວຊາວພຸດເຮົາແຕ່ໃດມາ ແຕ່ນັບຖືພຸດທະສາສະໜາ ໄປໃສກໍເອົາພະສາສະໜາໄປດ້ວຍ ນິມົນພະສົງ ພະຄຸນເຈົ້າທັງຫຼາຍຕາມໄປ ສ້າງວັດສ້າງວາ ເຮົາຊິເຫັນຢູ່ ຕົວຢ່າງຄືຢູ່ຖ້ຳປ່າຜາສະຫວັນ ຢູ່ແຂວງຄຳມ່ວນນັ້ນແຫຼະ ຢູ່ເທິງຖ້ຳເທິງພູພຸ້ນ ມີພະພຸດທະຮູບເຕັມຢູ່ ຢູ່ເທິງໜ້າຜາ. ດຽວນີ້ເຂົາເຮັດກັນໄດຂຶ້ນແລ້ວ ເຂົາໄປຫາເຈຍໄປເຫັນ ເອົາໄປໄວ້ຫຍັງໃນຖ້ຳນະ ນັ້ນແຫຼະ ບົ່ງບອກເຖິງເອົາໜີໄພສົງຄາມເຂົາ ປຸ້ນເຂົາ ລັກເອົາວັດຖຸມີຄ່າ ຫຼືວ່າພຸດທະຮູບຮູບຮອຍຕ່າງໆ ອັນນີ້ຄືກັນ ກໍເລີຍເປັນບ່ອນເມືອງທີ່ຢູ່ກາງພູກາງຜາ. ຈັ່ງຊັ້ນເມື່ອບ້ານເມືອງສະຫງົບ ປະຊາຊົນສ່ວນໜຶ່ງອົບພະຍົບລົງໄປຢູ່ທົ່ງຮາບທົ່ງພຽງ ໄປຢູ່ບ່ອນບ້ານເມືອງ ກໍເລີຍຍັງທີ່ຈະເລີນ ທີ່ໄປມາສະດວກວ່າຊະ ກໍເລີຍຍັງເຫຼືອແຕ່ບ້ານນ້ອຍນີ້ແຫຼະ. ຖາມມື້ເຊົ້ານີ້ວ່າ 24 ຫຼັງຄາເຮືອນ 24 ຫຼັງຄາເຮືອນ ກະບໍ່ຈື່ ປະມານ 10 ປີມານີ້ແຫຼະ 10 ກວ່າປີມານີ້ແຫຼະ ບໍ່ເກີນ 20 ປີດອກ. ພະອາຈານສີຖະໜົນໄຊ ເພິ່ນຢູ່ດ່ານສູງ ວັດດ່ານສູງ ແຂວງບໍລິຄຳໄຊ ຫຼືວ່າເມືອງປາກຊັນນີ້ ເພິ່ນໄດ້ມາເຫັນສະຖານທີ່ແຫ່ງນີ້ ວ່າມັນເປັນວັດເກົ່າ າຍາດໂຍມ ທັງໃນທ້ອງຖິ່ນນີ້ ແລະກະທາງອື່ນ ມາປະຕິສັງຂອນ ມາແຜ້ວທາງບໍລິເວນນີ້ ແລ້ວມາສ້າງເປັນ ຟື້ນຟູວັດ ເປັນວັດຂຶ້ນມາຄືເກົ່າ. ເຮົາຈັ່ງເຫັນສິ່ງກໍ່ສ້າງທີ່ເພິ່ນເຮັດໄວ້ ເປັນກຸຕິ ສາລາ ຫ້ອງນ້ຳຫ້ອງທ່າ ເຊິ່ງແມ່ນອາໄສລູກຫາບຊາວບ້ານເອງໄປຂົນເຄື່ອງຂົນຂອງ ແບກຫາມລອດຖ້ຳມາ. ບໍ່ວ່າຫຍັງທຸກຢ່າງ ບໍ່ມີລົດມາສົ່ງໃດ໋ ມີແຕ່ໄປແບກໄປຫາມເອົາ ເຄື່ອງອຸປະກອນຕ່າງໆ ແມ່ນແຕ່ຫົວລົດຈັກ ຫົວອັນລົດໄຖນານີ້ ໄປຫາມເອົາ ລອດຖ້ຳມາ ເປັນປູນເປັນຫຍັງ ເອົາລົດຊິງໄປແບກໄປຫາມ ລອດຖ້ຳມາ. ຊາວບ້ານກໍເກັ່ງເລື່ອງແບກເລື່ອງຫາມ ເຂົາເຈົ້າເກັ່ງ ຂົນສິ່ງຂົນຂອງ ເຂົາເຈົ້າເຄີຍນະ. ອັນນີ້ກໍຄືດ້ວຍແຮງສັດທາ ກໍເລີຍຫຼັງຈາກຄູ່ມື້ນີ້ມັນມີອັນນ່າ ເອີ້ນວ່າສື່ສານທາງໂຊຊຽວ ລົງຂ່າວໄປ ໃຜມາກໍໄປເມືອງລັບແລ ໄປກະຕຶບບ້ານນາ ຊ່າລືກັນໄປ ຈົນປະຊາຊົນເນຍ ທັງພະສົງສາມະເນນ ທັງຍາດທັງໂຍມ ບໍ່ໃນແຂວງ ຕ່າງແຂວງ ຮອດຕ່າງປະເທດ ກໍຄືພີ່ນ້ອງທາງພຸ້ນ ແລະ ທາງພາກຂອງ ທາງເມືອງໄທກໍມາ ຄູອາຈານກໍມາ ພາກັນມາ ທ່ຽວມາຊົມ ມາກາບມາໄຫວ້ ມາສະແຫວງບຸນ. ມື້ນີ້ກໍດັ່ງພວກເຮົາທັງຫຼາຍມື້ນີ້ແຫຼະ ພ້ອມພຽງກັນມາ ເປັນທີ່ສະຫງົບວິເວກ ຫ່າງໄກຄວາມຈະເລີນທາງວັດຖຸ. ອັນນີ້ເຮົາຊິເຫັນໄດ້ກໍເປັນຜືນແຜ່ນດິນທີ່ອຸດົມສົມບູນ ພືດພັນນີ້ເອົາມາຫວ່ານໂລດ ບໍ່ຕ້ອງຫົດນ້ຳກໍໄດ້ ໄປປູກເໜັບໄວ້ ເອົາມາໃນມັນເໜັບ ເໜັບ ເໜັບ ຢາຍ ມັນເກີດຂຶ້ນເອງເລີຍ ມັນງາມໆ. ນີ້ເພິ່ນເຮັດ ເຮົາຊິເຫັນປ່າໄມ້ທີ່ເປັນຕົ້ນໄມ້ກິນໝາກນີ້ ແຕ່ເພິ່ນມາຢູ່ໃໝ່ໆ ເພິ່ນມາປູກມາເໜັບມາຫວ່ານໃສ່ ແມ້ແຕ່ຕົ້ນກາແຟກໍເປັນນະ ໄມ້ ເປັນປ່າໄມ້ກິນໝາກເລີຍ ເຮົາຊິເຫັນເປັນໝາກມ່ວງ ໝາກຫຍັງ ໝາກໄຟ ໝາກຕອກ ທັງປ່າ ພ້ອມກັນ ເໝືອນມາຢາມບ້ານເກົ່າເມືອງຫຼັງ ຍ້ອນຍຸກແຕ່ປູ່ຍ່າຕາທວດ ບັນພະບຸລຸດເຮົາໄດ້ສ້າງໄວ້ ມາແລ້ວກໍຮູ້ສຶກປັກກຸ້ມຊຸ່ມເຢັນໃນຈິດໃນໃຈນະ ເໝືອນຄືແມ່ນ ເໝືອນມີເຫຼົ່າເທບເຫຼົ່າເທວະດາ ຫຼືເຫຼົ່າບັນພະບຸລຸດ ຄັນເພິ່ນໄປເກີດເປັນເທບເປັນເທວະດາຢູ່ໃນແຖວນີ້ ກໍເໝືອນເພິ່ນເບິ່ງ ເພິ່ນສາທຸການນຳເຮົາຢູ່ນະ ຄວາມຮູ້ສຶກເປັນຈັ່ງຊັ້ນເລິກໆນະ. ເພິ່ນກໍວ່າ ໂອ້ຍ ລູກຫຼານມາຢ້ຽມມາຢາມແລ້ວ ທຳນອງນັ້ນ ຫຼານເຫຼນຫຼອນມາຢ້ຽມມາຢາມ ດີອົກດີໃຈຂຶ້ນ ກໍໂມທະນານຳກັນນະ ຄູບາຈອດເພິ່ນພາແຜ່ເມດຕາ ພາອຸທິດສ່ວນບຸນຫາ ຄືຄົງຊິໄດ້ໂມທະນາໄດ້ບຸນນຳ ໄດ້ຊື່ນອົກຊື່ນໃຈ ຄອຍປົກປ້ອງຄຸ້ມຄອງດູແລເຮົາທັງຫຼາຍ ໄປມາຈັ່ງວ່າລຳ ບໍ່ໄດ້ມີອຸບັດຕິເຫດເພດໄພ ໃຫ້ມາສະດວກ ປອດໄພວ່າຊະ ບໍ່ສະດວກກໍແຕ່ຫາກປອດໄພ ບໍ່ມີຜູ້ໃດໄດ້ຮັບບາດເຈັບນັ້ນນີ້ ແລະນີ້ກໍນັ້ນແຫຼະ ເພິ່ນດູແລ ເພິ່ນຄຸ້ມຄອງຢູ່ ເຫັນເທວາອາຣັກ ລຸກຂະເທວະດາ ພູມມະເທວະດາ ເພິ່ນກໍເບິ່ງແຍງ. ເອົາ ຍາທ່ານກໍຂໍອະນຸໂມທະນາບຸນນຳຄະນະຄູບາອາຈານ ທັງພະສົງສາມະເນນ ທັງ ແລະ ອະນຸໂມທະນານຳຍາດໂຍມ ຜູ້ທັງຝັ່ງໄທຝັ່ງລາວທີ່ພ້ອມພຽງກັນມາ ແມ່ອອກກໍມານຳ ກໍຫຸບເຂົ້າຫຸບຂອງມານຳ ມັນຄົງງ່າຍເນາະ ລົດເມກໍມາບໍ່ຮອດ ມາຫຍັງກໍບຸມາ ຂີ່ລົດຫຍັງກໍຂີ່ມາ ເອົ້າ ແຕ່ກໍຮອດດີ ປອດໄພດີ. ອັນນີ້ຍັງວ່າເຮືອເຂົ້າມາໄດ້ເດ້ ນ້ຳຫີນບູນມັນແຍ່ເຂົ້າມາ ເຂົາກໍຖືວ່າມາສົ່ງຈົນໃກ້ເຕີບນະ. ຍາມແລ້ງພຸ້ນແຫຼະ ໄດ້ຍ່າງແຕ່ຕາຝັ່ງພຸ້ນແຫຼະມາເດ້ ເຮືອຂຶ້ນມາບໍ່ໄດ້ເດ້. ອັນນີ້ໃຊ້ນ້ຳຫີນບູນມັນເຍີງຂຶ້ນມາ ເອົາຂີ່ເຮືອມາ. ແຕ່ກີ້ແຮ່ງສາວຜຽກເອົາ ບໍ່ມີເຮືອຫາງຍາວແຕ່ກ່ອນນະ ເຂົາເນັ່ງສາຍສະລິງ ແລ້ວກໍຜູກຕອງເຮືອ ເອົາຄຸນພະພຸດ ຄຸນພະທຳ ຄຸນພະສົງ ແລະ ໂດຍບຸນກຸສົນທັງຫຼາຍທີ່ເຮົາທ່ານທັງຫຼາຍໄດ້ກະທຳໄປແລ້ວ ຈົ່ງມາລວມເປັນຕະບະ ເປັນເດຊະ ເປັນປັດໄຈ ປົກປ້ອງຄຸ້ມຄອງເຮົາທ່ານທັງຫຼາຍ ໃຫ້ຫາຍທຸກ ຫາຍໂສກ ຫາຍໂລກ ຫາຍໄພ ໃຫ້ພາກັນຢູ່ເຢັນເປັນສຸກ ຢູ່ດີມີສຸກ ມັ່ງມີສີສຸກ ຈະເລີນໃນອະລິຍະຍະທຳໃຫ້ຍິ່ງໆຂຶ້ນໄປ ຈົນຕາບເທົ່າເຖິງຄວາມພົ້ນທຸກຄືພະນິບພານພຸ້ນເທີ້ນ.